ລາວກໍເລີຍນອນຢູ່ລະວ່າ ເມຍເຈົ້ານອນຢູ່ບໍ່? ໄດ້ເດ້ ນອນຊົ່ວໂມງໜຶ່ງ. ຫຍັງເກາະ? ນອນຊົ່ວໂມງໜຶ່ງ. ບໍ່ແມ່ນນີ້ ນອນອີກຄືນໜຶ່ງ. ແມ່ນໆ ໄດ້ບໍ່? ຈັ່ງວ່າເດີ. ແຕ່ມື້ອື່ນ ຄັນວ່າມື້ອື່ນລາວເຊົາ ແລ້ວຈະໃຫ້ລາວເມືອ. ໃຫ້ເຈົ້າພາລາວໄປນະ. ໂດຍ ໆ ເອົາ ປະຕູ ເອົາ 200,000 ເດີ ຈັດແຈງເອົາເອງເດີ ເຫຼືອຈາກຫັ້ນກໍຊື້ກັບເຂົ້າກັບນ້ຳ. ໂດຍໆ ເອົາ ດຽວ ເອົາ ພີ່ນ້ອງເນາະ ເປີດພາບມຸມກ້ອງມາຕໍ່ກັນອີກ ເຫດຂອງທາງເມຍປະຕູ 7 ປີເນາະ. ຕອນນີ້ທາງອ້າຍເພິ່ນກໍເດີນທາງມາແຕ່ບ້ານພີ່ນ້ອງເອີຍ ມານຳກັນກີ້ນີ້ ລາວມາຢ້ຽມຢາມເນາະ ແຕ່ວ່າທາງແພດເພິ່ນວ່າມື້ນີ້ກັບບ້ານໄດ້ ມື້ນີ້ພີ່ນ້ອງເນາະ ເພາະວ່າສຸຂະພາບຮ່າງກາຍລາວນີ້ ຖືວ່າແຂງແຮງດີແລ້ວບັດນີ້ພີ່ນ້ອງເນາະ ລາວກໍໄດ້ຖ່າຍ ແລ້ວກໍເຂົ້າຫ້ອງນ້ຳ ແລ້ວກໍຍ່ຽວກໍປົກກະຕິແລ້ວນະພີ່ນ້ອງເນາະ. ແຕ່ວ່າຖ້າກັບເມືອບ້ານເຮືອນຊານແລ້ວ ຖ້າເປັນຄືເກົ່ານີ້ກໍບໍ່ຮູ້ແຫຼະນີ້ພີ່ນ້ອງເນາະ ແຕ່ວ່າຕອນຢູ່ນຳແພດໝໍນີ້ເພິ່ນວ່າໂອເຄແລ້ວ ຮ່າງກາຍລາວນີ້ມີແຕ່ວ່າໃຫ້ກັບເລີຍ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ຊິນຳພາລາວເມືອບ້ານບັດນີ້ພີ່ນ້ອງເນາະ ແລ້ວກະກິນຢາໃຫ້ຄຳແນະນຳຕາມທີ່ທາງແພດເພິ່ນບອກເນາະພີ່ນ້ອງເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ກະກ່ອນອື່ນເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ພ້ອມຄອບຄົວເດີເນາະ ທາງພີ່ໃຈດີ ທີ່ຊົດຊ່ອຍເຄສຂອງທາງເມຍພໍ່ຕູ້ນີ້ແຫຼະພີ່ນ້ອງເນາະ. ເພາະວ່າທາງເອື້ອຍເພິ່ນກະຄິດເຫັນເປັນຜູ້ຍິງຄືກັນວ່າຊັ້ນເນາະ ກະໜຶ່ງມາກະຄືຢາກຊ່ອຍຫັ້ນແຫຼະພີ່ນ້ອງເນາະ. ທາງບໍ່ຊຽງກະນີ້ແຫຼະພີ່ນ້ອງເອີຍ ນຳພາມາຖືວ່າສອງລອບເນາະ ຫຼົບໄປຫຼົບມາພີ່ນ້ອງເອີຍ. ເອົາ ຈັ່ງໃດກະຫາຍດີໃຫ້ຫາຍເຊົາເນາະ ສຳລັບທາງເມຍພໍ່ຕູ້ 7 ປີກະພີ່ນ້ອງເອີຍ. ໄປຫັ້ນແຫຼະພີ່ນ້ອງເນາະ ດຽວເຂົ້າໄປເບິ່ງໄປພູດໄປຄຸຍນຳກັນ ແລ້ວກະວ່າຊິເພີ່ມເຕີມຫຍັງແດ່ ແລ້ວກະຄ່າໃຊ້ຈ່າຍເນາະ ວ່າຊິເບິດເທົ່າໃດເນາະພີ່ນ້ອງເນາະ. ໄປອ້າຍ ເຂົ້າໄປເບິ່ງນຳກັນພຸ້ນແຫຼະ ໄປ ເຮົາໄປ ມານຳກັນກັບຫຼານນ້ອຍລາວກະເນາະ. ໂອ້ຍ ນະ ດຶງປະຕູໄດ້ ດຶງ ໂອເຄ ເອົາ ອັນນີ້ຍາດເພິ່ນມາຢ້ຽມຢາມ ຂີ່ລົດຈັກມາ ໄຄແລ້ວບໍ່ອ້າຍ? ໂດຍ ໄຄແລ້ວ. ສາມາດຖ່າຍໄດ້ແລ້ວ ມື້ເຊົ້ານີ້ເພິ່ນຖ່າຍສອງເທື່ອ ຖ່າຍສອງເທື່ອເນາະ. ແມ່ນ ຖ່າຍຫ້ອງນ້ຳສອງເທື່ອເປັນສີເຫຼືອງ ກັບຍ່ຽວໄດ້ແລ້ວ ຍ່ຽວ ກັບຕອນເຊົ້າແລ້ວ ກໍສາມາດຍ່ຽວເອງໄດ້ແລ້ວ. ຖືວ່າເມືອບ້ານເມືອຫຍັງກໍໜ້າຈະໄດ້ແລ້ວບັດນີ້ເນາະ. ໂດຍ ອາດຈະມີແຕ່ສົ່ງສະຫຼຸບແລ້ວ ແລ້ວກໍໄດ້ ມັນກັບບ້ານໄດ້ເນາະ. ໂດຍ ໂດຍ ເອົາ ໃຈເດີແພດເດີ ໄປເບິ່ງທາງນີ້ກ່ອນເນາະ. ເປັນຈັ່ງໃດເຮົາ ໄດ້ເວລາແລ້ວບໍ່? ກັບແລ້ວບັດນີ້ເນາະ. ເອົາ ສະບາຍດີເດີເນາະ. ພີ່ນ້ອງເອີຍ ທາງນີ້ກະຫາກະມາກີ້ນີ້ກະ ໂດຍ ອັນນີ້ກະແຕ່ມື້ວານນີ້ ເປັນແລ້ວພໍ່ຕູ້ນອນຫຼັບຢູ່ບໍ່? ຢູ່ໂຮງໝໍກັບຢູ່ເຮືອນ ບໍ່ໄດ້ຫຼັບແລ້ວ ນອນ ບໍ່ຄືຢູ່ບ້ານບໍ່? ໄດ້ຫຼັບໄປນອນ. ມັນກະນອນບໍ່ຫຼັບແຫຼະ ມັນສະຖານທີ່ເນາະ ມັນກະບໍ່ຄືກັນແຫຼະ ມັນກະຢູ່ຫ້ອງແອ ຢູ່ຫ້ອງພັດລົມເນາະ ຢູ່ເຮືອນລະບັດຮ້ອນເອົ້າຢູ່ ມັນກະແປກຢູ່ແຫຼະເນາະ. ເອົາ ແຮງໆດີບາດນີ້ເນາະ ເປັນຈັ່ງໃດເອື້ອຍ? ດີຂຶ້ນຢູ່ບໍ່? ຍ່ຽວຖ່າຍສະດວກສະບາຍແລ້ວບາດນີ້ເນາະ. ມີແຕ່ຈັດແລ້ວກະແມ່ນເມືອບ້ານບາດນີ້ເຮົາເນາະ. ເອີ ຫຼຸດໄດ໋ ຢ່າມາຫຼອກເນາະ ອັນນີ້ເນາະ ພີ່ນ້ອງເອີຍເນາະ. ລາວກໍເລີຍນອນຢູ່ລະວ່າ ເມຍເຈົ້ານອນຢູ່ບໍ່? ໄດ້ເດ້ ນອນຊົ່ວໂມງໜຶ່ງ. ຫຍັງເກາະ? ນອນຊົ່ວໂມງໜຶ່ງ ມັນແມ່ນບໍ່? ບໍ່ໄດ້ນອນເລີຍ. ໂອ້ຍ ແລະນີ້ກະ ບໍ່ໄດ້ນອນ ບໍ່ໄດ້ນອນ. ຍັງເຕັກ ບາດນີ້ວ່ານອນຊົ່ວໂມງໜຶ່ງ ບາດນີ້ບໍ່ໄດ້ນອນເລີຍ ຊິບໍ່ລົ້ມບໍ່? ຕົງ ໄປ ໄປທາງໃດ? ໄປທາງໃດ? ໂອ້ ເຈົ້າໄປຢູ່ ເນາະ ແບບຖ່າຍຕອນສະດວກ ຖ່າຍໜັກຖ່າຍເບົາ ແໜ້ນທ້ອງນະ. ແຍ່ໆເນາະ ສົມມຸດນະ. ຊັ້ນຍັງ ຢູ່ບໍ່ແມ່ນນະ? ມັນ ຮະ? ໄງນະ ຢູ່ ແຍ່ເຈີ ກະຄືກະແຍ່ເນາະ. ປິດມານຳຕົວລິ ຕະວັນໂດສາມຢ່າງ. ໂອ້ ໃຫ້ກັນແບບນັ້ນ. ເອົາ ບາດນີ້ເນາະ ແມ່ນຫຍັງກໍຢາໝອງ. ອໍ ເອົາໃສ່ພໍມີແຮງ ໃສ່ຈະມູກບໍ່? ຢາດົມ ໃສ່ຕາລາວ ໃສ່ເບິ່ງຢູ່ຫະ ໄປໃສ່ຕາເດ້ ໃສ່ຂ້າງໆຫັ້ນ. ນີ້ໃສ່ໝ່ອງນີ້ຂະໝັບນີ້ ໃສ່ຈະມູກລາວນະ ໃຫ້ລາວຫາຍໃຈ. ຢາດົມ ຖືໄວ້ໂລດເດີ ນີ້ເດີ ຖືຕິດໂຕໄວ້ອັນດຽວ ເອົາໄວ້ ເວລານັ້ນກໍຈະໃຫ້ເມຍເຈົ້າດົມ ມີແຮງ. ໂອ້ ກິນແຮງເນາະ ຢານີ້ເນາະ ກິນຊຸຍເລີຍ. ໃສ່ແນວໃດກໍ ຢາກເມືອເລີຍ. ເອົາແລ້ວ ວ່າຊິໃຫ້ຢູ່ຈັກສອງຄືນຢູ່ກະ ຢູ່ຈັກສອງຄືນ ຢ່າໄປຫຍັງ. ຮະ? ຢາກນອນ? ເອົ້າ ນອນຢູ່ນີ້ກໍນອນໄດ້ຢູ່. ເອົ້າ ເຊົາຫາຍປວດ ຢາກເມືອໂລດອັນນີ້ເນາະ. ເອົາດີໆເດ້ ແມ່ນວ່າເມືອບ້ານແລ້ວ ໂອ້ຍ ໂອ້ຍ ອີກບໍ່ເອົາເດ້ ຕາຍແລ້ວຂ້ອຍ ວ່າຊິໄປແລ່ນງານຢູ່ໂລ ຢຽບລົດມາ. ເອົາ ຫາຍດີຫາຍເຊົາແລ້ວກໍຊິເມືອບາດນີ້ເນາະ. ໄປຊະເນາະ ມີແຕ່ທາງແພດເຮົາໄດ້ໃຫ້ເພິ່ນຈັດແຈງເນາະເອື້ອຍເນາະ. ໂດຍ ມີແຕ່ອັນໜ້າເຄົາເຕີເນາະ. ໂດຍ ໄປ ມາກັບພີ່ ມາພີ່ເຮົາ ມາເບິ່ງໃຊ້ຈ່າຍກ່ອນ. ໂດຍ ດຽວຈັບນີ້ ໄປພຸ້ນລະ ໄປເບິ່ງຢາກ່ອນ ເຄົາເຕີ. ໂດຍ ແລ້ວຈະມາກວດຄືນ ຫຼືວ່າຕໍ່ຢາຈັບຊອງຂຶ້ນມານຳນະ? ບໍ່ຕໍ່ນະ ໝົດລະຫ້າມື້ແລ້ວມາຕໍ່ເດີ. ລໍຄິວຈັກໜ້ອຍພີ່ນ້ອງ. ຮະ? ໂອ້ ນັ່ງຢູ່ຫັ້ນກໍໄດ້ ນັ່ງຢູ່ນອກຫັ້ນກໍໄດ້. ພໍ່ຕູ້ຢູ່ນຳບໍ່? ຮະ? ພໍ່ຕູ້ຢູ່ນຳບໍ່? ໂອເຄ ໂອເຄ ກໍບໍ່ມີແຕ່ຊຸມເຈົ້າກໍໄດ້ເບິ່ງ ບອກອະທິບາຍເລື່ອງກິນຢານຳກັນນັ້ນລະ. ເມືອພຸ້ນເຈົ້າກໍບອກລາວຄືເກົ່າ. ໄດ້ມາໃໝ່ອີກໄດ໋ນີ້ ມັນຊິໄດ້ມາໃໝ່ອີກ. ເຮົາບໍ່? ອໍ ໂອເຄ. ມື້ນີ້ເພິ່ນຈະມີແຕ່ສືບຕໍ່ກິນຢາຕົວເກົ່າຫັ້ນແຫຼະ. ໂດຍ ໂດຍ ໂຕຢາຕົວເອົາເມືອໃສ່ຢູ່ເຮືອນມື້ກ່ອນນະ ມີແຕ່ຢາກໃຫ້ເຂົາມາພີ້ ໃຫ້ເອົາມານີ້ໄດ້ບໍ່ມື້ອື່ນ? ໂຕທີ່ວ່າຍັງຊຸດໜຶ່ງຫັ້ນບໍ່? ແມ່ນໆ ເອົາມາພີ້. ຢູ່ຄລີນິກພຸ້ນໃດ໋ ຕອນນັ້ນເຮົາວ່າຊິແວ່ເອົາຢູ່ ລືມ. ໃຫ້ນອນ ໃຫ້ລາວນອນຕິດຕາມຢູ່ນີ້ໄດ້ອີກບໍ່? ແມ່ນນີ້. ນອນອີກຄືນໜຶ່ງ. ແມ່ນໆ ໄດ້ບໍ່? ຈັ່ງວ່າເດີ. ແຕ່ມື້ອື່ນ ຄັນວ່າມື້ອື່ນລາວເຊົາແລ້ວຈະໃຫ້ລາວເມືອ. ຄັນວ່າລາວໄປຖ່າຍ ລາວໄປ ຄືວ່າຮ່າງກາຍລາວວ່າດີຢູ່ ຊະບໍ່ໄດ້ນັ້ນບໍ່ຊະ ຕອນນີ້ນະ? ຮະ? ຮ່າງກາຍລາວບໍ່ໄດ້ດີຂຶ້ນເລີຍບໍ່? ດີ ເລື່ອງດີດີ ແຕ່ວ່າຢາກໃຫ້ລາວນອນຕິດຕາມເບິ່ງ ຄັນວ່າບໍ່ໄດ້ ອັນ ລາວຍ່ຽວໄປຍ່ຽວໄປຫຍັງໄດ້ເອງຫັ້ນນະ. ເວລາຕອນເຊົ້ານີ້ມັນປົກກະຕິແລ້ວ ລາວໄປຍ່ຽວໄປຫຍັງປົກກະຕິແລ້ວ ແຕ່ວ່າຢາກຕິດຕາມເບິ່ງອີກມື້ໜຶ່ງ. ຕິດຕາມເບິ່ງອີກມື້ໜຶ່ງເນາະ. ແມ່ນ ຈັ່ງອັນ ມື້ອື່ນແຫຼະ ທາງອ້າຍມາແລ້ວເອົາຢາຕົວເອົາເມືອໃສ່ຢູ່ເຮືອນນະ ເອົາກັບຄືນມາແລ້ວເຮົາຊິເບິ່ງໃຫ້. ໂດຍ ໄດ້ ໄດ້ເຈົ້າ ໄດ້. ໂຕນີ້ມື້ນີ້ບໍ່ມີຢາ ບໍ່ມີຢາກິນເດີ ມີແຕ່ໂຕຄ່າຢາມື້ວານນີ້ກັບມື້ນີ້ກັບ ໂດຍ ລວມລະ 1,024,000 ກີບນະ ສອງມື້. ໂດຍ ໂດຍ ດຽວເຮົາ ອັນ ຈ່າຍໂຕນີ້ກ່ອນກໍໄດ້ຊະເນາະ. ດຽວມີແຕ່ວ່າປຶກສາກັນທາງພີ່ນ້ອງກ່ອນເນາະ. ຄັນວ່ານັ້ນກໍຊິໃຫ້ລາວຢູ່ບໍ່ ຫຼືວ່າຊິພາເມືອ. ຖ້າວ່າເປັນໄປໄດ້ກໍຢູ່ອີກມື້ໜຶ່ງເນາະ. ແມ່ນໆ ຕາມຫຼັກ ເພາະວ່າຢ້ານເມືອນີ້ຍັງກ້ຳກຶ່ງຢູ່ຄືວ່າຫັ້ນແຫຼະ. ແມ່ນ. ຢູ່ໃຫ້ອີກມື້ໜຶ່ງລະ ບືນໃຫ້ຊົວແລ້ວແມ່ນຈັ່ງເມືອນະ. ດຽວອັນປຶກສາເບິ່ງທາງນີ້ກ່ອນກໍໄດ້ເນາະ. ອັນດຽວເຮົາຈ່າຍໂຕນີ້ກ່ອນກໍໄດ້. ໂດຍ. ຈ່າຍຄ່າໝໍເພິ່ນ. ບໍ່ແມ່ນລາວຊິໄຫ້ຊະບໍ່ລະວະ ເວົ້າກີ້ນີ້ວ່າຢາກເມືອແຫຼະ. ຈັ່ງວ່າກັນ ເຂົ້າໄປຖາມລາວເບິ່ງກ່ອນ ຄັນວ່າລາວຢາກເມືອແລ້ວ ເຮົາກໍຊິລົມເບິ່ງ ຖ້າວ່າລາວຢາກຢູ່ຕໍ່ກໍແມ່ນອັນນີ້. Anh đi lại vất vả, nói chung là để cứ để theo dõi năm nay ngày mai đó. ຢ້ານວ່າຈະໄປຍາກມາຍາກ. ໂດຍ ກະ ໂດຍ ນັ້ນແຫຼະພີ່ນ້ອງເອີຍ ແປັບໜຶ່ງເນາະ. ເທົ່າໃດກໍຍອດກີ້ນີ້ເຮົາດື່ມນະ? 1,224,000. 2400. 1,024,000 ເນາະ. ໂດຍ ແບບນີ້ບໍ່? ໂດຍ ແມ່ນ. Bà cô này nói ngày mai đến sinh sớm thì là có thông tin được nhá. Ngày mai sinh sớm rồi đến. ໂອເຄ ອ່ະ ນັ້ນພີ່ນ້ອງ 1,024,000 ກີບ. ຢູ່ນຳລາວພຸ້ນແຫຼະ. ເອົາຕົວນີ້ໄປໃສ່ຫັ້ນເນາະ. ໂດຍ ໂດຍ ອ່ະ ມາຈ່າຍໄປເດີ. ໂອເຄ ອ່ະ ພີ່ນ້ອງ ອັນນີ້ໃບບິນຈ່າຍເນາະ ສຳລັບມື້ນີ້. ມີແຕ່ວ່າບັດນີ້ໄປຖາມລາວກ່ອນບັດນີ້ ທາງເອີ້ນພີ່ນ້ອງມາຄືເກົ່າແຫຼະ ຖ້າວ່າຢູ່ກະຢູ່ ຖ້າວ່າລາວຢາກເມືອກະຕາມໃຈລາວ. ຊິຖາມເພິ່ນກ່ອນ ພໍ່ຕູ້ຈິດປີກ່ອນ. ແມ່ນ ຖາມພໍ່ຕູ້ຫັ້ນແຫຼະເນາະ. ໂດຍ ໄປພຸ້ນລະ ຢູ່ນຳກັນ. ຢາກະໃຊ້ນຳກິນໂຕເກົ່າ ຢາ. ອັນນີ້ໄວ້ ອັນນີ້ໄວ້. ເອົາ ຖາມລາວໂລດ. ຄືວ່າຢາກໃຫ້ຢູ່ນອນອີກຈັກຄືນໜຶ່ງ ຢ້ານວ່າ ໃຫ້ຊົວຫັ້ນນະ. ເນາະ ໃຫ້ລາວນອນນີ້ ຢ້ານມັນເກີດມັນຍາກຄືມື້ນັ້ນ ເພາະວ່າຖ້າເປັນຫຍັງມານີ້ ມັນຍາກອີກເດ້ເນາະ. ຄືວ່າລໍຕິດຕາມອີກມື້ນີ້ ກະຖ້າວ່າໂອເຄ ມື້ອື່ນຈັ່ງເມືອເລີຍ ບາດນີ້ມັນເຊົາດີຫາເຊົາແລ້ວ ໃຫ້ເບິ່ງກ່ອນ ເນາະ. ຄັນວ່າພໍ່ຕູ້ກໍ ຄັນວ່າຢາກເມືອບ້ານກໍດຽວເມືອນຳເຮົາກໍໄດ້ ເຮົາຊິເມືອສົ່ງຢູ່ເຮືອນແຫຼະ. ອັນນ່າ ອ້າຍເຈົ້າເຝົ້າລາວນີ້ກ່ອນກໍໄດ້ ແບບນີ້ບໍ່ ຫຼືວ່າ ໃຫ້ພໍ່ຕູ້ນີ້ແຫຼະຢູ່ນີ້ ຢ້ານວ່າລາວບໍ່ໄດ້ນອນ ລາວບໍ່ຄິດຫຍັງດອກ ຄິດແຕ່ນຳເມຍນີ້ແຫຼະ ໃຫ້ດີ. ອ່ະ ໄຄຢູ່ດອກຊັ້ນ ໃຈລາວ ຢູ່ເຮືອນມັນບໍ່ສຳຄັນກັນ. ໂດຍ ອັນນັ້ນ ຢານັ້ນ ໂຕເກົ່ານັ້ນ ໃຊ້ໂຕນັ້ນເດີ ໂຕເກົ່າຫັ້ນແຫຼະ ມັນໃຊ້ໂຕເກົ່າ. ມີຫຍັງກໍເອົາເບີນັ້ນເດີ ໂທຫາເຈົ້າ. ບໍ່ ມີຢູ່ ເພິ່ນໂທຫາຢູ່. ປຶກສານຳເຂົາ. ໃຊ້ອັນຊອງໂຕນັ້ນມາ ດຽວເອົາໂຕນີ້ໃສ່ໄວ້ ຊອງເຈ້ຍກະດາດ. ມີແຕ່ອັນນີ້ແຫຼະ ໃນຢູ່ໃນກິນ ໃຫ້ເພິ່ນຫາກິນເຂົ້າກິນນ້ຳ. ຢາໂຕນີ້ບໍ່? ໂດຍ ບໍ່ ຊອງໂຕໜຶ່ງນະ ຊອງເອກະສານນະຢູ່ໃສ? ໄປເອົາຊອງເອກະສານມາໄປ. ຢູ່ເຮືອນບໍ່? ຢູ່ເຮືອນໃສ? ຄືເອົາມາຢູ່ ບໍ່ແມ່ນບໍ່? ບໍ່ໄດ້ເອົາມາບໍ່? ຢູ່ເຮືອນບໍ່ເອກະສານ? ເອົາເລີຍ. ນີ້ແຫຼະ ຟ້າວໂພດ ມື້ວານນີ້ກະເນາະ ບໍ່ໄດ້ມາຊ້ຳ. ດີແຕ່ວ່າທາງແພດເພິ່ນຄີໄວ້ໃນຄອມຊື່ກະ ຄັນຄືບໍ່ຄີໃນຄອມລະແມ່ນບໍ່ແຮງລະ ຊິໄດ້ກວດໃໝ່. ໂອ້ຍເນາະ. ເອົານີ້ ເອົາເກັບໄວ້ນະ ຫັ້ນລະ ສະອາດ ມື້ອື່ນຈັ່ງເອົາເມືອ. ໃບບິນຈ່າຍຊື່ໆດອກຕົວນັ້ນ. ອໍ ໂອເຄ ຊະ ເອົາມາໂລດ ເອົາມາ ໃສ່ໃໝ່ເລີຍກໍໄດ້. ຕົວໜຶ່ງນະຢູ່ເຮືອນ ເພາະວ່າຕົວໜຶ່ງນະຢູ່ເຮືອນ ລາວຟ້າວໂພດມື້ວານນີ້. ເອົາໃຫ້ເຈົ້າຖືເມືອຊະ ສາມເດີ ຖືເມືອໂລດ. ເອົາເຄື່ອງມາຖືເມືອກໍໄດ້. ເຈົ້າໃຫ້ຖືກໍຖື. ເອີ ມາກໍຖືໄປ ເມືອໂລດ. ມີໃຜຊິເມືອນຳເຮົາຢູ່ບໍ່ຊະ? ມີຜູ້ນີ້. ຄັນວ່າເມືອກໍເອົາສານເມືອ ເຮົາຊິເມືອສົ່ງ. ພໍ່ເຖົ້າບໍ່ໄດ້ເມືອບໍ່? ເຈົ້າບໍ່ເມືອບໍ່ປະຕູ? ຄືວ່າແຫຼະ ອັນນັ້ນເພິ່ນກໍມາ ຢ້ານວ່າບໍ່ມີຄົນເຝົ້າ. ເອົາຄຸຍກັນເອງເດີ ຜູ້ເມືອຜູ້ໄປສະຫຼັບ ນອນອີກຄືນໜຶ່ງ ມື້ອື່ນຈັ່ງເມືອ ອົດເອົາ. ດຽວເມືອຮອດບັດຕອນແລງບັດ ໂອ້ ອີກລົດບໍ່ແຮງອີກແລ້ວຂ້ອຍ. ໂດຍ. ນອນອີກຄືນໜຶ່ງ ໂອ້ ນອນອີກຄືນໜຶ່ງ ແລ້ວກໍຈັ່ງເມືອມື້ອື່ນເນາະ. ຕອນເຊົ້າຈັ່ງເມືອເລີຍ. ດຽວເອກະສານຕົວນີ້ເນາະ ເຮົາຊິປະໄວ້ໜ້າເຄົາເຕີ ມື້ດຽວອອກໂຮງໝໍແລ້ວຈັ່ງເອົາໃຫ້. ໂດຍ ໂດຍ ຈ້ະ ເອົາໄວ້. ຫັ້ນແຫຼະ ຕາມນັ້ນແຫຼະເນາະ. ນອນພັກຜ່ອນ ແລ້ວກິນນ້ຳກິນໃນ ກິນເຂົ້າຫັ້ນແຫຼະ. ມີແຕ່ໃຜຊິຢູ່ ປະຕູຢູ່ຄືເກົ່າ ປະຕູເນາະ. ປະຕູນີ້ແຫຼະຊິຢູ່ ເຮົາກໍມີວຽກຢູ່ເຮືອນ ແຕ່ງງານ. ໂດຍ. ແຕ່ງດອງ ຢູ່ເຮືອນ ພີ່ນ້ອງ. ແຕ່ວ່າທາງອັນນັ້ນເຈົ້າຊິເມືອເນາະ. ໂດຍ. ໄວ້ດອກ ຢູ່ນຳແພດເພິ່ນນີ້ດອກເນາະ. ຊ່ວງຕອນແລງນີ້ເຮົາຊິມາຫາຢູ່ດອກ ຊ່ວງແລງໆ ພຸ້ນແຫຼະ ເຮົາເມືອເຮັດວຽກອີກກ່ອນຫັ້ນນະ. ແລ້ວເຮົາຊິມາຫາ ສາດນີ້ບໍ່ໄດ້ໃຊ້ແລ້ວ ສາດນີ້ເນາະ. ມີແຕ່ເອົາຂຶ້ນລົດແລ້ວເຮົາຊິມາສົ່ງເຈົ້າ ຂຶ້ນລົດເລີຍກໍໄດ້ເນາະ. ແຕ່ວ່າຂີ້ຍ່ຽວຖ່າຍນີ້ຖືວ່າໂອເຄແລ້ວ ແຕ່ວ່າຢາກລໍຕິດຕາມເບິ່ງອີກສັກຄືນໜຶ່ງເນາະ. ນອນນີ້ກ່ອນ ໃຫ້ຊົວນະພີ່ນ້ອງ ໃຫ້ຊົວກ່ອນ. ແບງເກມ. ຕູ້ນະ ເມື່ອຍຢູ່ບໍ່? ຢ້ານວ່ານອນບໍ່ໄດ້ນອນ ນັ້ນກໍນອນກໍໄດ້ ຕອນເວັນກໍເດີ. ນອນພັກນຳຫັ້ນແຫຼະ ມາຕິດຕາມເບິ່ງອາການເບິ່ງ. ເນາະ ອັນນ່າ ປ້າສະອາດໄປນຳເຮົາ ອັນ ໄປຊື້ນ້ຳກ່ອນ ດຽວນີ້ກ່ອນກໍໄດ້ ເອົານ້ຳມາໃຫ້ລາວກ່ອນ. ຮ້ານຄ້າຕອນນັ້ນໄປໂຈກນ້ຳມາຊ່ອຍເຮົາກ່ອນ ເອົາໄວ້ໃຫ້ເຂົາເຈົ້າ. ໄປ ເຈົ້າກໍອັດສາມມາເນາະ. ໂດຍ. ອັດສາມມາສາມຄົນ ຮ້ານຄ້ານີ້ກໍໄດ້. ພໍໄປ ມັນມີຢູ່ນີ້ເນາະ. ໂອ້ ແມ່ນໄດ້ ອ່ະ ເອົານີ້ແຫຼະ ນ້ຳມີຢູ່ແພັກໜຶ່ງ. ໂອເຄ ອ່ະ ເອົານ້ຳໄວ້ກິນ. ເອົານ້ຳໄວ້ໃນ ແລ້ວປະຕູເອົາໄວ້ກິນເດີ. ອັນ ຈັກໜ້ອຍພຸ້ນລະວ່າເຈົ້າກໍຈັ່ງຊິເມືອ. ຮະ? ລະບໍ່ມີເຄື່ອງປ່ຽນບໍ່? ບໍ່ມີແລ້ວ ມີແຕ່ເຄື່ອງແບບນີ້ແຫຼະ. ເສື້ອຜ້າເນາະ ບໍ່ໄດ້ເອົາມາຊ້ຳເນາະ. ເຄື່ອງໄທ ເປັນໄດ້ຊັ້ນ ປ່ຽນໝົດ. ຕະຫຼາດໄປຊື້ເອົາເສື້ອຜ້ານັ້ນມາໃຫ້ລາວ. ຄັນເວົ້າເລື່ອງຊື້ເສື້ອຜ້າບັດ ດຽວນີ້ໄປກໍຊິຊື້ບໍ່ເປັນອີກນີ້. ອຸກອັ່ງມະໂນນັງອີກ ຍ່າງຂ້າມຖະໜົນທາງລົດຫຼາຍຈັບ ໄປຢືນເກົາຫົວຢູ່ຂ້າງຖະໜົນ ໂອ້ຍ ອຸກອັ່ງແທ້ຂ້ອຍ. ມີແຕ່ວ່າ ເບິ່ງ ແລ້ວເຮົາຊິເອົາເງິນໃຫ້ໄປຊື້ເສື້ອໃຫ້ລາວນີ້ເດີ ຢູ່ໃນຕະຫຼາດນີ້ເດີ ເສື້ອກັບສິ້ນນີ້ແຫຼະ. ສິ້ນແຕ້ມ ສິ້ນຫຍັງກໍໄດ້ ເອົາ ເສື້ອ ອັນຢູ່ໄກວ່າຊັ້ນ ຄັນວ່າຢູ່ໃກ້ກໍ ໄກໄດ໋ ຢູ່ບ້ານດົງພຸ້ນ ໄກໄດ໋. ຈຳເປັນຊື້ ຊື້ແລ້ວນັ້ນ. ເອົາ ມີແຕ່ວ່າເຈົ້າໄປຊື້ໃຫ້ລາວເດີອ້າຍເດີ ອັນນ່າ ເສື້ອກັບສິ້ນເນາະ. ເສື້ອກັບສິ້ນ ປະຕູຊິໄປນຳກໍໄດ້ ພາເລາະລາວຕະຫຼາດ. ເອີ ແມ່ນ ໄປນຳກັນນັ້ນກໍໄດ້. ຈະໄປນຳລາວກໍໄດ້. ບໍ່ ເຮົາຊິພາເມືອຫັ້ນນະ ເຮົາຊິເອົາເງິນໃຫ້ແລ້ວໃຫ້ເຈົ້າພາລາວໄປຫັ້ນນະ. ໂດຍ ໂດຍ. ເອົາ ປະຕູ ເອົາ 200,000 ເດີ ຈັດແຈງເອົາເອງເດີ ເຫຼືອຈາກຫັ້ນກໍຊື້ກັບເຂົ້າກັບນ້ຳ. ໂດຍ ໂດຍ ເອົາ ດຽວແລງເຮົາຊິມາໃໝ່. ທີ່ນອນມີຈັກຄົນ ທີ່ນອນ ມີແຕ່ນີ້ແຫຼະ ໃຫ້ ມີແຕ່ປະຕູນີ້ ອັນເຂົາເຈົ້າກໍຊິເມືອກ່ອນ ຕອນແລງໆ ດຽວເຮົາຊິເຂົ້າມາອີກເທື່ອໜຶ່ງ ເຮົາຊິມາເບິ່ງລາວອີກເທື່ອໜຶ່ງຊ່ວງແລງໆ ຫັ້ນນະ. ບໍ່ເປັນຫຍັງ. ໂດຍ ຢູ່ກັບມັນ ຢູ່ກັບມັນ. ໄປຊະເຮົາເນາະ ເມືອເຮົາ. ເມືອສອງຄົນ. ໂດຍ ມີແຕ່ວ່າເຈົ້າພາລາວໄປຊື້ເດີ ເສື້ອຈັກສອງໂຕກໍໄດ້ ສິ້ນຈັກສອງ ເອົາໂຕຖືກໆກໍໄດ້ ລາຄາຖືກໆ ພໍໄດ້ໃສ່ປ່ຽນຊື່ໆດອກ. ທາງປະຕູນີ້ກໍໄດ້ຈັກໂຕໜຶ່ງນີ້ ລາວກໍບໍ່ໄດ້ເອົາມານຳ. ຈັດແຈງເບິ່ງໂລດ ເສື້ອບໍ່ໄດ້ເອົາມາ ພີ່ນ້ອງ ເມືອກັບໄປກັບມາແດ່ ຟ້າວໂພດມື້ວານນີ້. ອັນນັ້ນປ່ຽນໃຫ້ລາວຜູ້ນີ້ແຫຼະ ຄົນປ່ວຍນີ້ແຫຼະ. ນຳຈຸດໜັກກໍໄດ້ ຜູ້ໄຂ້ນະ. ໂດຍ ຂອງປະຕູເພິ່ນເອົາເສື້ອກິລາ. ເອົາເວີຍ ເຮົາກັບກ່ອນເດີ. ໂດຍ ເອົາ ຢູ່ດີມີແຮງ ຕອນແລງດຽວມາໃໝ່ເດີ. ເອົາ ນອນພັກຜ່ອນກ່ອນ ຕິດຕາມອາການເບິ່ງກ່ອນເນາະ. ຢ້ານວ່າເມືອແລ້ວມັນຊິ ຢ້ານວ່າເປັນຫັ້ນເປັນນີ້ມາ ມັນຊິຍາກອີກເນາະ. ຕິດຕາມອາການອີກກ່ອນເດີ. ໄປປະຕູ ເຮົາກັບກ່ອນເດີ. ໂດຍ ໂດຍ ເອົາ ຫັ້ນແຫຼະ ໄປນຳກັນ ໄປເຮົາບັດນີ້. ອັນນ່າ ເອົາແມ່ນ ເອົາຜ້າຖົງກັບ ເບິ່ງແດ່ເດີ ນີ້ມາ. ນີ້ ປະຕູນີ້ຍາກໄດ໋ນີ້ ບໍ່ແຮງ ແລ້ວມີຫຍັງກໍໃຫ້ແພດເພິ່ນໂທຫາ. ຄັນວ່າເວົ້າກັບລາວ ລາວບໍ່ນັ້ນ ເອົາໂທຫາເຮົາໄດ້ກໍໄດ້. ໂດຍ ໄປ ເອົາລະ ພີ່ນ້ອງເອີຍເນາະ ກັບເມືອກ່ອນ ບັດນີ້ໃຫ້ນອນອີກສັກຄືນໜຶ່ງ. ເອົາ ກັບອອກມາຂ້າງນອກກ່ອນ ບັດນີ້ເນາະ ກະແລ້ວໃຫ້ໄປຊື້ເສື້ອຜ້າກ່ອນ ພີ່ນ້ອງ ບໍ່ໄດ້ເອົາມາ ເພາະວ່າຊິໄດ້ນອນອີກຄືນໜຶ່ງນີ້ແຫຼະ. ຕິດຕາມເບິ່ງອາການນຳກັນອີກ. ເກີບກໍບໍ່ໃສ່ໄປບອດນະ. ໂອ້ຍ ສັດແລ້ວນີ້ ຍ່າງເບິ່ງໄດ້ລົດໄດ້. ເນາະ ລົດແຫຼະນີ້ພີ່ນ້ອງເອີຍເນາະ. ແດດຮ້ອນເອົ້າດີເນາະນີ້ ແສບບີໆ ປາໂຕ ພີ່ນ້ອງເອີຍເນາະ. ດຽວຊ່ວງແລງໆ ຈັ່ງເຂົ້າມາຢ້ຽມຢາມລາວໃໝ່ເນາະ ພີ່ນ້ອງເນາະ. ບໍ່ຊຽງກໍຊິມາສົ່ງທາງອ້າຍເພິ່ນຢູ່ນີ້ ແລ້ວກະຈະມາເບິ່ງຕິດຕາມເລື່ອງທາງບ້ານເຊົ່ານຳແດ່ເນາະ ພີ່ນ້ອງເນາະ. ບ້ານເຊົ່າກະ ໂອ້ ຄັກເລີຍພີ່ນ້ອງເອີຍ ໄປເບິ່ງມື້ເຊົ້ານີ້ກະພີ່ນ້ອງເນາະ. ທີມງານເຮົາກະຖ້າຢູ່ເຮືອນໃຫຍ່ພຸ້ນເຕັມ ກະມານອນຢູ່ພີ້ເນາະ ພີ່ນ້ອງເນາະ ສະຫຼັບໝູນວຽນ ເພາະວ່າມັນກະບໍ່ໄດ້ຫ່າງກັນຫຼາຍນະ ພີ່ນ້ອງເນາະ. ເອົາລະ ພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນເນາະ. ຖ້າວ່າທາງອາເຈືອງຢູ່ກະ ແມ່ນວ່າບໍ່ຊຽງຊິໃຫ້ທາງອາເຈືອງມາຕັດຫຍ້າເນາະ ພີ່ນ້ອງເນາະ. ພໍດີລາຄາກະ ລາຄານີ້ທາງເອື້ອຍເພິ່ນແຈ້ງມາແລ້ວເນາະ ພີ່ນ້ອງ. ທາງເຈົ້າຂອງບ້ານເຊົ່ານີ້ເພິ່ນເອົານຳຢູ່ 8 ລ້ານກີບເນາະ ພີ່ນ້ອງ. ຄ່າເຊົ່າບ້ານ 8 ລ້ານກີບ ເປັນປີ ພີ່ນ້ອງເອີຍ 1 ປີ 8 ລ້ານກີບເນາະ. ຖ້າວ່າເປັນເດືອນນີ້ລາວບໍ່ໃຫ້ເຊົ່າ ເພາະວ່າມັນມີຫຼາຍຄົນແລ້ວ ເຂົາເຈົ້າຢາກມາເຊົ່າແລ້ວ ແຕ່ວ່າຢາກຢູ່ເປັນເດືອນ ແຕ່ວ່າລາວເລີຍບໍ່ໃຫ້ຢູ່ນະ ພີ່ນ້ອງເອີຍເນາະ. ລາວຢາກໃຫ້ຢູ່ເປັນປີວ່າຊັ້ນ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເອີຍ ຢູ່ຫັ້ນກະ ເຮົາກະບົວລະບັດຮັກສາ ທຳຄວາມສະອາດເອົາ ຕ່າງເຮົາກະດູແລບ້ານເຮືອນຊານໃຫ້ລາວ ແລ້ວກະຂອງປູກຂອງຝັງເນາະ ພີ່ນ້ອງເນາະ. ຢູ່ນຳກັນສອງສາມຄົນກະພໍດີ ພີ່ນ້ອງເນາະ. ເຮືອນຊານກະຫຼັງບໍ່ໄດ້ໃຫຍ່ປານໃດ ຕາມທີ່ພີ່ນ້ອງຢູ່ຫັ້ນແຫຼະ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ມີຫຍັງເພີ່ມເຕີມກັນໃດກະຈັ່ງວ່າຈັ່ງຄຸຍນຳກັນອີກເດີ ພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນ ບາຍບາຍ ພີ່ນ້ອງເນາະ. ສະບາຍດີເດີ ພີ່ນ້ອງເດີເນາະ.